ວ່າຊິເຊົາຊື້ທຸລຽນແລ້ວນາ ຊິກັບລາວ ວ່າຊິເຊົາຊື້ແລ້ວນາສຸເຈົ້າ ແຕ່ວ່າມັນກໍອົດບໍ່ໄດ້ ເພາະວ່າມັນເປັນທຸລຽນໄທ. ອັນຂ້ອຍເຫັນຄົນໜຶ່ງຄອມເມັນຂ້ອຍລະວ່າ ເຈົ້າເບິ່ງນຳປ້າຍ ມັນຈະຂຽນໄທແລນນີ້ເດີ. ແລ້ວຂ້ອຍເຫັນເຂົາເຈົ້າຂຽນໄທແລນ ແລ້ວຂ້ອຍກໍຊິມາລອງເບິ່ງ. ແຕ່ທີ່ຈິງນະ ຂ້ອຍຍັງບໍ່ຮູ້ວ່າມັນສຸກຫຼືບໍ່ ແລ້ວຂ້ອຍເອົາມີດນະມາໄງ່ເບິ່ງແລ້ວນີ້ນະ ມາໄງ່ເບິ່ງໜ້ອຍໜຶ່ງລະ ມັນຮູ້ສຶກວ່າມັນບໍ່ໄດ້ເລະຫັ້ນນະ ແລ້ວມັນກໍບໍ່ໄດ້ແຂງແຮງຫັ້ນນະ. ກັບລອງຊິມາແກະເນື້ອແບບນີ້ເບິ່ງ. ອັນນີ້ຂ້ອຍຊື້ 91 ເມົາ ຂ້ອຍຊື້ນະ 91 ຢວນປາຍເດີລູກຄ້າ ແຕ່ວ່າປ້າຍມັນຫັ້ນນະ ໄປຕິດຢູ່ກັບຖົງມັງຄຸດ. ທຳອິດຕອນໄປເຊັກເງິນແຮ່ງເປັນຕາຫົວສຸເຈົ້າ. ເດ້ ປ້າ ສຸເຈົ້າ ຕາ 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 ເດ້ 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 ນີ້ ເບິ່ງກ່ອນເດີ ທາລິບກ່ອນເດີ ທາລິບແບນເຈົ້ານາງກ່ອນແປັບໜຶ່ງສຸເຈົ້າ. ຊານີ້ກໍຕ້ອງວຸ່ນວາຍ. ອັນນີ້ຈະເປັນລິບຕິນເດີລູກຄ້າເດີ. ຂ້ອຍບໍ່ໄດ້ທາສີເບີ 03 ບໍ່ແມ່ນຫຍັງສຸຂະ ລູກຄ້າ ມັນເບິດ. ຂ້ອຍໃຊ້ລິບນະແບບຄຸ້ມຄ່າອີ່ຫຼີໃດ໋ ເບິດ. ເດ້ ຈົນວ່າບໍ່ເຫຼືອຫຍັງ ຈົນແຫ້ງຈົນແລ້ວ ແບບຈຸບອອກມາແລ້ວມັນບໍ່ມີຫຍັງແລ້ວນະ ນີ້ນະເດ້ ແຫ້ງແລ້ວນະ ທາຢູ່ມືກໍຍັງບໍ່ຢາກອອກເລີຍ ເຫັນບໍ່? ລິບແບນເຈົ້ານາງສຸເຈົ້າ ບໍ່ໂຄດໃຊ້ດີເດ້. ນີ້ກໍເດີ ລູກຂ້ອຍນີ້ເອີ້ນຂ້ອຍທິບເດີສຸເຈົ້າເດີ. ມາທິມກໍເອີ້ນມາມ້າ. ອັນຊ່ວງນີ້ນະບໍ່ໄດ້ດອງຕີນໄກ່ໃຫ້ສຸເຈົ້າເບິ່ງ ບໍ່ແມ່ນຫຍັງເດີ ມັນເຫຼືອຕຸກດຽວ ນ້ຳດອງຕີນໄກ່ຂ້ອຍເຫຼືອຕຸກດຽວ ຄໍລໍຢູ່ຈີນ. ແລ້ວຂ້ອຍກໍເລີຍວ່າ ໂອ້ ແບບບາງທີເບິ່ງມື້ອື່ນຊິດອງໃຫ້ມັນເບິດແລ້ວກໍແລ້ວ ເພາະມື້ຮືກໍຊິກັບແລ້ວເດ້ ມື້ຮືກໍຊິກັບລາວແລ້ວ. ຖາມວ່າຄິດຮອດລູກບໍ່? ຄິດຮອດສຸເຈົ້າ. ນີ້ ຮະ? มีญาติใช่ปะ ແມ່ຍ່າ ຂ້ອຍຢາກກິນຕຳບັກຫຸ່ງ. ປູຊື້ປີ້ງນະໝາ. ປູຊື້ປີ້ງ ແກ່ນັ້ນ. ຮະ? ຊິງອອກມາແມ່. ແມ່ຍ່າຢາກກິນຕຳບັກຫຸ່ງສຸເຈົ້າ. ເພິ່ນເອົາບັກຫຸ່ງຂ້ອຍໄປເຮັດມັນແຫ້ວ ແລ້ວເພິ່ນເອົາໄປເຂົ້າຕູ້ເຢັນໃຫ້. ເສສວນກໍຢາກຈູບມາມ້າຫວາ. ເບິ່ງແມ່ຊິມາປອກອັນທຸລຽນໃຫ້ເພິ່ນເບິ່ງກ່ອນນີ້ນະ. ວ້າ ສຸເຈົ້າ ຄັກແທ້ນີ້ນະ ທຸລຽນໄທວ່າຊັ້ນ. ດີແຕ່ຂ້ອຍປອກມື້ນີ້ ແມ່ຍ່າຂ້ອຍກໍເລີຍມາ ນີ້ຊື້ແມ່ເຮົາຊື້ເດ້ ຜູ້ອີ່ຢ່າງຈົງກົວເດ້ ອັນນີ້ໄທກົວ ໄທກົວ ລິວລຽນໄທກົວລະເຮົາຊື້ ຈົງກົວລະຜູ້ເຮົາຊື້. ເພາະວ່າທຸລຽນໄທແລ້ວມັນຢາກແຊບ ຄ້າຍໆຄືທຸລຽນລາວແຫຼະ. ອັນນີ້ຊື້ໄໝ? 没有了。 ໂຍ ມັນມາເທິງ ແມ່ຍ່າກໍກິນຢູ່ເຈົ້າ. ເພິ່ນເລີ່ມລຶ້ງແລ້ວເດ້ ເບິ່ງດູຢູ່ນີ້ບໍ່ມີຫວາ. ສຸເຈົ້າເບິ່ງກ່ອນເດີ ພັກໂຄສະນາກ່ອນເດີ. ກັນແດດ ໃຜທີ່ວ່າຕາມຫາກັນແດດດີໆໃຊ້ນະລູກຄ້າ ໃຊ້ກັນແດດທັນໃຈເດີ. ແລ້ວຕົວຈະເປັນເຈວແຕ້ມສິວແຕ້ມຮອຍ ໃຜທີ່ມີສິວມີຮອຍບົນໃບໜ້າ ແລ້ວເອົາຕົວນີ້ໄປແຕ້ມເລີຍເດີລູກຄ້າເດີ. ນີ້ ຕົວນີ້ຈະເປັນກັນແດດ ແລ້ວກໍຄຣີມປ້າຝ້າ ໃຜທີ່ເປັນຝ້າໜ້າແລ້ງໜ້າດຳ ໃຊ້ຄຣີມປ້າຝ້າທາອີນາງເດີ. ກ່ອນນອນທາ ກ່ອນນອນທານະ ແມ່ມາເບິ່ງອ່ອນໃຊ້ໄດ້ລູກຄ້າ ເປັນຝ້າ. ມີຫຍັງກໍສູ ຍຸງເນາະ ປານໝໍ້ຂີ້ຄວາມບັດນີ້. ວ້າວ ມານິ່ງ ວ້າວ. ບ້ານຫ້ວຍນີ້ບໍ່ຄ່ອຍໄດ້ຫຼາຍປານໃດ ແບບວ່າ ຂ້ອຍຮູ້ສຶກວ່າມັນບໍ່ໄດ້ຫຼາຍປານໃດ. ໜຶ່ງ ສອງ ສາມ ສີ່ພູ ກໍແມ່ຍ່າກິນພູໜຶ່ງເດ ມັນໄດ້ແຕ່ສ່ຳນີ້ ແຕ່ກໍໂອເຄຢູ່ ແຕ່ມັນກະເປືອກຢາກໜາກວ່າໂຕມື້ວານນີ້ເນາະ. ຂ້ອຍຊື້ຄົນລະຊຸບເປີມາເກັດເດ. ຖິ້ມກ່ອນລູກຄ້າ. ໂອ້ ຕາຍ ໂອ້ ຕາຍ. ໄປກ່ອນເດີ.